ຽນຖ້ວຍ ຫັດຂຽນງາມ. ເຮັດເບິດແຫຼະ ເຮັດໄດ້ເຮັດເບິດ. ຂຽນງາມມັນຢ່າໃສ່ ເຂົາເຈົ້າອ່ານເປັນບໍ່ລະ ຕົວອື່ນນີ້. ນາງມຸດ ສະລິມ. ແມ່ນຫຍັງວະ? ຂຽນໄວໆແດ່ ຄືວ່າໜັງສືອັນ ອຸ່ນມຸດຂຽນໄວ ໜັງສືນ້ຳສີເນາະງາມ. ນ້ຳສີຂຽນງາມກວ່າໝູ່. ຂຽນງາມ ເຢ້. ນ້ອງມີຄວາມຕັ້ງໃຈຂຽນງາມແລ້ວຈົບ. ຂຽນມັນງາມຕົວະບໍ? ໃສ່ແລ້ວ ມີຮອດທັນສະນະ ມີສາມຕົວ 20 ອັນ. ແມ່ນເລກ 3 3. ວ່າຢູ່ນ້ຳສີຄືຢູ່ ມີນັກຮຽນພູດ ນັກຮຽນພູດແຮງມາກ. ແມ່ນບໍ່? ເຂົ້າໃຈບໍ່? ເລກ 3 ເລກ 3. ຕ້ອງຂຽນເອົາເດີ. ຂຽນເອົາຕົວຢ່າງດີ ເດ ກວ້າງ ກວ້າງ ແກວ້ງ ຄື ແປງຄອມແດ່ ຄອມຊິດັບແລ້ວ. ກວ້າງ. ອັນນີ້ມັນໂຕຫຍັງ? ໂຕໃດ? ໂຕນີ້ຫວາ? ຂໍໄຂ່ ຂໍໄຂ່ ເຫັນບໍ່? ຄັນຂຽນໄວແລ້ວມັນຈະບໍ່ງາມໆທຸກໂຕໃດ໋. ຂໍໄຂ່ ຂໍໄຂ່. ຄືວັນນະຍຸດເຮົາຊິເອົາມາເຊິ່ງກັບພະຍັນຊະນະຄວບ. ສົມມຸດວ່າມັນມີໄມ້ເອກໄມ້ໂທ ເຮົາຕ້ອງມາເຊິ່ງກັບພວກນີ້ ເຊິ່ງຕົວອັນ ວໍວີ ລືມສະຫຼະອາ ຂໍໄຂ່ ວໍວີ ສະຫຼະອາ ແລ້ວກໍວໍມ້ວນ ລືມຕົວໜຶ່ງ ອັນນີ້ໃສ່ຂໍໄຂ່ ອັນນີ້ຈະເປັນ ລືມສະຫຼະອາ ນັບເບິ່ງຢ່າງ. ພໍ່ຂຽນຜິດ ອັນນີ້ມີຕົວຂຽນຄືຕົວວີປະສົມກັນ ຕົວຂຽນຄືວີ ແຕ່ວ່າຂາອອກໄປໄດ້ເຊິ່ງວີຂ້າງໜ້າ ອັນນີ້ມັນສະຫຼະ ສະຫຼະປະສົມກັນ ເອົາວີໃສ່ ມັນມີວໍວີໃນນີ້ ມັນມີວໍວີໃນນີ້ ມັນມີວໍວີໃນນີ້. ແລະ ອັນນີ້ຕ້ອງລົບໃຊ່ປະ? ອັນນີ້ຊິໄປຂຽນຢູ່ນີ້ແຫຼະ. ລົບອັນນີ້ອອກ ຂຽນວໍວີໄປຂ້າງໜ້ານີ້ ກ່ອນເບິ່ງນີ້ກໍວໍວີຫັ້ນ ມັນໄປຕົວນີ້ ຕົວລົງມານຳ ຄືກຳລັງແຖວນັ້ນ ຕົວລິງແຫຼະ ຕົວແຖວນັ້ນອີກ ຄົນລະແຖວກັນ ຂຽນຜິດແຖວນີ້ ຂຽນໃໝ່. ຕົວຂ້າງໜ້າກໍໄດ້ ຂຽນໃໝ່ເບິດ. ອັນນີ້ຖືກແລ້ວບໍ່? ມີເອກໃສ່ເຊິ່ງຕົວນີ້ ວັນນະຍຸດເຮົາຈະ ອັນນີ້ບໍ່ຂຽນກໍໄດ້. ຄືພະຍັນຊະນະຄວບຈະມີຢູ່ສາມຕົວ ມີຕົວວໍ ຕົວວໍວີ ລໍລະຄັງ ລໍລິງ. ຄືຕົວອັນວໍວີນີ້ເຮົາຊິໃຊ້ແບບສົມມຸດວ່າເຮົາຊິຂຽນກວ້າງ ຂຽນກວ້າງກໍແບບນີ້ ກວ້າງຂວາງ ມັນຊິອອກແບບຄ້າຍໆຄືຄວບກັນ ກວ້າງ ຄືເອົາຕົວກໍກັບຕົວວໍມາບວກໃສ່ກັນຫັ້ນນະ. ກວ ກວ້າງ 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 ແບບເຮົາເອົາມາບວກໃສ່ກັນ ປົກກະຕິສະຫຼະເຮົາຈະມີແຕ່ຕົວດຽວແມ່ນບໍ່ລະ? ຖ້າສົມມຸດໃສ່ແຕ່ຕົວກໍ ບໍ່ໃສ່ຕົວ ກວາ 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 ໃສ່ຕົວໃດ? ເວົ້າແບບໄວໆ ໃຫ້ມັນເປັນຕົວດຽວກັນ. ກວ້າງ ສົມມຸດວ່າເຮົາຊິຂຽນຫຍັງ ຂຽນກວ້າງເນາະ ຖ້າເຮົາບໍ່ໃສ່ຕົວວໍ ແບບ ຖ້າເຮົາໃສ່ອັນນັ້ນ ແບບນີ້ມັນຊິເປັນກວ້າງ ກວ້າງ. ສ່ວນຫຼາຍເຮົາເວົ້າກໍເວົ້າກວ້າງແບບນີ້ ແຕ່ຄຳທີ່ຖືກແມ່ນກວ້າງ. ມີວໍ ມີສະຫຼະອານຳ. ຄີ ຽນໃຫ້ມັນຖືກ ຄັນຂຽນແບບນີ້ກະບໍ່ຖືກ ໃນພາສາລາວກະບໍ່ມີຄວາມໝາຍ. ອັນນີ້ມັນຊິເປັນແບບ ຄືເຮົາເວົ້າກວ້າງ ເຮົາເວົ້າກວ້າງ ແບບນີ້ເຮົາບໍ່ໄດ້ເວົ້າກວ້າງ ສ່ວນຫຼາຍກໍມີແຕ່ກວ້າງ ກວ້າງ ແຕ່ຄຳທີ່ຖືກແມ່ນຕົວນີ້ ກວ້າງ ຂຽນກໍຂຽນຕົວນີ້. ກວ້າງແມ່ນຫຍັງ? ກໍມັນກວ້າງເດ. ເອີ ຖືກແລ້ວ. ກວ້າງ ກວ້າງຂວາງ ກວ້າງ ກວ້າງຂວາງ ກວ້າງກໍແມ່ນມັນກວ້າງ. ໂອ້ຍ ຄິດເຫັນວ່າໃສ່ປີກ. ອັນນີ້ຂວາງ ຄຳດຽວໄປແລ້ວ. ກວ້າງຂວາງຫັ້ນແຫຼະ. ຂວາງ ຂວາງ ຂວາງອັນດຽວກັນ ກັນ ມີຄວາມໝາຍຄືກັນ ຄືເຮົາຂວາງທາງໃຜຊີ້ນະ ຄືຕອນນີ້ມຸດຂວາງທາງໄອ້ຈາຢູ່ ແຕ່ບໍ່ມີບ່ອນຢືນ. ຂວາງ ແມ່ນຂວາງ ຄືແບບເຮົາຈະຂຽນວ່າມັນກວ້າງຂວາງ ເຮົາກໍຂຽນເອົາສອງອັນນີ້ມາລວມກັນເລີຍ. ຄັນຂຽນຈັ່ງຊີ້ເດ ຄັນຂຽນຈັ່ງຊີ້ອ່ານແນວໃດ? ກິນຄົນດຽວເດີ ເຈັບທ້ອງເດີ. ນີ້ອ່ານວ່າຂວາງ. ອັນນີ້ເດ ອັນນີ້ເດ ກໍຂວາງຄືກັນ ແຕ່ວ່າອັນນີ້ຫັ້ນເປັນພາສາຂຽນ ເຮົາຈະຂຽນແບບນີ້. ອັນນີ້ຂວາງ. ຄັນໃຜຂຽນຈັ່ງຊີ້ລະຜິດ. ແມ່ນ ສ່ວນຫຼາຍມັນເປັນຄຳເວົ້າ ຄືແບບເຮົາບໍ່ເວົ້າຕາມ ເຮົາບໍ່ຂຽນຕາມທີ່ເຮົາເວົ້າຫັ້ນນະ. ເຮົາເວົ້າສ່ວນຫຼາຍກໍຂວາງ ກວ້າງຂວາງ ຂວາງ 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 ຂວາງທາງ. ສ່ວນຫຼາຍເຮົາເວົ້າແບບນີ້ ມັນເປັນພາສາຄຳເວົ້າ ເຮົາບໍ່ຂຽນ ເຮົາມາຂຽນຕົວນີ້. ສົມມຸດວ່າເຮົາຈະຂຽນກວ້າງຂວາງ ເຮົາກໍເອົາຕົວນີ້ກັບຕົວນີ້ມາລວມກັນ ຂຽນຕົວນີ້ແລ້ວກໍມາຂຽນຕົວນີ້. ຄືບໍ່ສອນແລ້ວ ຕົວນີ້ມັນບໍ່ດີ. ຕົວອະໄລນະ? ຮະ? ເອົາ ກໍມັນເປັນແບບອັນນັ້ນເດ ສົມມຸດວ່າ ອັນນີ້ແກ່ງ ຄືແບບ ແກວ່ງ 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 ແກ່ງ ແກວ່ງ ແກ່ງ ອັນນີ້ໄປນີ້ນະ ແກ່ງ ເອີ ແກ່ງຫັ້ນແຫຼະ. ອັນນີ້ແກ່ງ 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 ຄືເຮົາ ແກ່ງ ຄືເປັນຄຳເວົ້າຂອງເຮົາ ແບບພາສາເວົ້າ ເຮົາເວົ້ານຳກັນແກ່ງ ຖ້າແບບຄຳທີ່ມັນຖືກແມ່ນແກວ່ງ ເຮົາແກວ່ງໄປ ແກວ່ງ ແມ່ນ. ອັນນີ້ຄວາມ ຄ້າຍໆຄືຄວາມໝາຍ ຄວາມໝາຍ ຄວາມງາມ ແມ່ນ. ມັນຂຽນແນວນີ້ເດ ຄວາມເປັນຈິງ ຂຽນແນວນີ້ເດ. ອັນນີ້ກໍອ່ານວ່າຄວາມຄືກັນ. ອັນນີ້ຄວາມ ມັນຊິບໍ່ອອກແບບຄວາມຫັ້ນ ມັນຊິບໍ່ອອກຕົວແບບ ນີ້ແມ່ນຄວາມ ແມ່ນ ອັນນີ້ຄວາມ. ສ່ວນຫຼາຍເຮົາກໍເວົ້າແບບນີ້ ເວົ້າວ່າຄວາມ ແຕ່ເຮົາຂຽນເຮົາກະຂຽນຄວາມ ແຕ່ຖ້າຊິໃຫ້ຖືກແທ້ໆ ເຮົາກໍອ່ານຄວາມຄືກັນ. ເຂົ້າໃຈບໍ່? ຄວາມແປວ່າ ໃຊ້ແບບໃດ? ຄວາມ ຄວາມ ຄວາມຕໍ່ໄປ ສົມມຸດວ່າເຮົາຊິເວົ້າອັນ ຄວາມ ມອອາຍ ມອອາຍເປັນ ນີ້ນະ ເອົາຄວາມຂຶ້ນກ່ອນ ແລ້ວຕໍ່ໄປ ມອອາຍເປັນ ມອອາຍເປັນ ຄວາຍ ມອແມວ ມອໝາ ມອອາຍໝາ ຕົວບໍ່ ຄືຄວາມ ມອອາຍຄວາຍມາແຕ່ໃສ? ໝາຍຄວາມວ່າແບບນີ້ນະ ໝາຍຄວາມວ່າ ແມ່ນ ມັນມີຄວາມ ຄືຄວາມຕົວນີ້ມັນມີຄວາມດຽວນີ້ແຫຼະ. ຄວາມໝາຍ ແມ່ນ ເຮົາຊິຂຽນວ່າຄວາມໝາຍ ຂຽນໝາຍຄວາມວ່າແນວໃດແມ່ນຫຍັງ ເຮົາກໍໃສ່ຄວາມຕົວນີ້ຄືກັນ. ຄືອັນນີ້ຄືຕົວ ລ ລ ລະຄັງເນາະ ເຮົາຊິໃສ່ຄືແບບປະເທດຝຣັ່ງ ມີສະຫຼະ ປະເທດຝຣັ່ງເສດ ຄືແບບມັນຊິເປັນສ່ວນຫຼາຍ ເຮົາຊິໃຊ້ກັບ ແຮງມາກ ເປັນຄຳສັບທີ່ອັນ ຄຳສັບຂອງຕ່າງປະເທດ ຄືແບບພາສາອັງກິດ ຄືແມ່ນຫຍັງນີ້ນະ ຄືມັນຊິມີໂຕອັນຫັນລີ້ນ ຄືແບບໂຕ ລ ລະຄັງນີ້ໃສ່ນຳ ຕົວ ຣ ແມ່ນ ຣ ຕົວ ຣ ລະຄັງ ຝຣັ່ງ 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 ເວລາເຮົາເວົ້າ ຝຣັ່ງ ຝຣັ່ງ ເວົ້າຝຣັ່ງ ໄຂວ້ຂາຊິ ໄຂວ້ຂາ ເອີ້ນໄຂວ້ຂາຊິ ມາຊິ ໄຂວ້ ເດ ອັນນີ້ໄຂວ້ຂາ ໄຂວ້ຂາ ຫົວເປັນຈັ່ງໃດ? ເອົາຂາໄຂວ້ຫ້າງຫັ້ນນະ ນີ້ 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 ເປັນຈັ່ງຊີ້ນີ້ ໄຂວ້ຂານີ້ ໄຂວ້ ມັນເຕັງເປັນຈັ່ງຊີ້ນີ້ ໄຂວ້ ເອີ້ນໄຂວ້ ເອີ້ນໄຂວ້ຂານີ້. ເປັນຫຍັງເຂົາເຈົ້າຄືເອີ້ນໄຂວ້ ອີ່ຫຍັງທີ່ແບບມັນທັບໆກັນຢູ່ນະ ເຂົາເຈົ້າເອີ້ນໄຂວ້ເບິດ. ຄັນໄຂວ້ຊີ້ເດ ເອີ້ນໄຂວ້ ຄືບໍ່ເອີ້ນນັ່ງທັບຂາ ມັນກໍບໍ່ຄືແມ່ນບໍ່? ເຂົາເອີ້ນນັ່ງໄຂວ້ຂາ ນັ່ງທັບຂາຕ້ອງແມ່ນອີກຄົນໜຶ່ງນັ່ງທັບ ແມ່ນ ຄົນນັ່ງທັບຂາ. ມັນກໍຄ້າຍໆກັນ. ອັນນີ້ແມ່ນຫຍັງ? ແຂນ ເອີ ແຂນໄຂວ້ ໄຂວ້ ແຂນໄຂວ້ກັນ ໄຂວ້ແຂນ. ມັນກໍມີຫຼາຍຄຳສັບທີ່ແບບລົງລຶກຂະໜາດ ພວກນ້ອງເຄີຍໄດ້ຍິນ ອາດຊິບໍ່ເຂົ້າໃຈ. ພວກນ້ອງຮຽນໄປຮຽນໄປ ຄືແບບ ສົມມຸດວ່າພວກນ້ອງໄດ້ພະຍັນຊະນະ ໄດ້ສະຫຼະ ໄດ້ອັນວັນນະຍຸດ ເຮົາຮູ້ ພະຍັນຊະນະ ຮູ້ພະຍັນຊະນະ ຮູ້ວັນນະຍຸດ ຮູ້ແບບ ພະຍັນຊະນະຄວບແມ່ນຫຍັງ ພະຍັນຊະນະປະກອບ ແລ້ວເຮົາກະຄືແບບເຮົາຂຽນຕາມຄຳເວົ້າ ເຮົາຂຽນຕາມຄຳເວົ້າເຮົາເລີຍ. ແລ້ວເວລາພວກນ້ອງອ່ານ ສະຫຼະ ວັນນະຍຸດ ອ່ານໜັງສືໄດ້ ພວກນ້ອງໄປອ່ານປຶ້ມ ພວກນ້ອງຈະເຫັນແບບພວກຄຳສັບແບບນີ້ນະ ຄຳສັບແປກໆ ແລ້ວພວກນ້ອງຈະເຫັນຫຼາຍກວ່ານີ້ອີກ ທີ່ບໍ່ເຄີຍ. ອັນນີ້ໄຫວ ຄືແບບເຮົາເຄື່ອນໄຫວ ແບບຍ່າງໄປຍ່າງມາ ເຂົາເຈົ້າຮ້ອງວ່າເຄື່ອນໄຫວ ແລ້ວກະ ບໍ່ຢູ່ລ້າ. ຄືແບບເຮົາເມື່ອຍ ສົມມຸດວ່າບໍ່ໄຫວແລ້ວແບບນີ້ເດ ກໍໃຊ້ຄຳນີ້ຄືກັນ. ແມ່ນ ໄຫວ ໄຫວບໍ່ ຄືເຂົາເຈົ້າຖາມ. ໄຫວ ໄຫວ. ຖ້າໃສ່ໄມ້ໂທກໍຊິເປັນໄຫວ້ ຄືໄຫວ້ພະ. ໄຫວ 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 ໄຫວ. ຈະມີໂຕ ວ ວີ ວ ວີ ລ ລະຄັງ ລ ລິງ ລ ລິງ. ຄື ວ ວີ ນີ້ຈະມີຢູ່ ເຮົາຈະຄວບກັບ ຄືຄວບກັບໂຕ ກ ໂຕ ກ ໄກ່ ໃສ່ ວ ວີ ມາຄວບກັບ ວ ວີ ແລະ ໃສ່ສະຫຼະອາ ໃສ່ໂຕ ງ ສະຫຼະອາກັບໂຕ ງ ນີ້ເປັນສະຫຼະອາງ ສະຫຼະອາງ. ແມ່ນ ແລ້ວໃສ່ໄມ້ໂທ ໄມ້ໂທເປັນວັນນະຍຸດ ຂ້ອຍຍັງບໍ່ທັນໄດ້ຮຽນຮອດຊ້ຳ. ອັນນີ້ຈະອ່ານວ່າກວ້າງ ກວ້າງ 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 ສຽງມັນບໍ່ຄືກັນ. ຂວາງ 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 ແກວ່ງ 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 ຄວາມ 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 ຄວາມ. ໂຕ ລ ລະຄັງຈະ ຄືເຮົາຢາກຂຽນປະເທດຝຣັ່ງ ເຮົາຕ້ອງຂຽນແບບນີ້ ມີໂຕ ຝ ຝົນ ມາຄວບກັບໂຕ ລ ລະຄັງ ແລ້ວໃສ່ໄມ້ກັນ ສະຫຼະ ໃສ່ໂຕ ງ ໃສ່ວັນນະຍຸດ ໄມ້ເອກ ເປັນຝຣັ່ງ ຝຣັ່ງ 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 ຄືເຮົາເວົ້າປະເທດຝຣັ່ງ ຝຣັ່ງ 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 ຝັ່ງ ຄືແບບນີ້ ຄືຝັ່ງ ເປັນຝັ່ງ ອັນນີ້ຝັ່ງ ຝຣັ່ງ ແບບຝັ່ງຫຍັງ ສົມມຸດວ່າເຮົາຢູ່ ແຄມຝັ່ງ ຄືເຮົາລົງນ້ຳແລ້ວເຮົາຢາກຂຶ້ນຝັ່ງແບບນີ້ນະ ເຮົາຢູ່ແຄມຝັ່ງ ຝຣັ່ງ ຝຣັ່ງ ຝຣັ່ງເປັນປະເທດ ຝັ່ງນີ້ ຝຣັ່ງ ຝັ່ງແມ່ນ ຝັ່ງ ຝັ່ງຂອງ ຝັ່ງ ຝັ່ງຂອງ ຝັ່ງແມ່ນຝັ່ງຂອງ ຝຣັ່ງແມ່ນປະເທດຝຣັ່ງ. ບຣູໄນ ບຣູໄນຄືປະເທດບຣູໄນ ບຣາຊິວຊິ ບຣູໄນ ບຣາຊິວ ບຣູໄນ ບຣາຊິວຊິ ບຣາຊິວ. ໂອ້ຍ ເຈົ້າ ເຂົາກໍຢູ່ໄປແລ້ວ ປະເທດເຮົາບໍ່ຕ້ອງເວົ້າ. ໂອ້ຍ ນ້ອງແຕ້ກ່ອນ. ອັນນີ້ບຣາຊິວ ແລະ ຍັງມີຕົວຕໍ່ໄປຫຼາຍໆຄຳສັບທີ່ເຮົາຍັງບໍ່ທັນໄດ້ຮຽນ. ຈີນນີ້ກໍມີຕົວນີ້ນຳ ບໍ່? ຈີນແບບນີ້ ຈີນຈະບໍ່ມີຈີນເລີຍ ເຮົາບໍ່ໄດ້ຫັນລີ້ນຫັນຫຍັງ. ຈີນ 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 ອັນນີ້ຈີນ ຈີນມັນແປມາແລ້ວ ຈີນແປມ ບຣາຊິວ ອັນນີ້ປລາສຕິກ ປລາສຕິກ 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 ຄືຢາງ ຢາງປລາສຕິກ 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 ແມ່ນ ຄືຖົງຢາງແມ່ນຫຍັງຫັ້ນແຫຼະ ມັນເປັນພາສາຕ່າງປະເທດ ຄືເຮົາຮ້ອງສັ້ນໆກໍຖົງຢາງ ແຕ່ແບບຖົງຢາງກໍແປວ່າປລາສຕິກ ປລາສຕິກ.